ດີພີ່ນ້ອງ ສະຫວັດດີພີ່ນ້ອງ ຝັ່ງລາວຝັ່ງໄທເຮົາເດີ. ມາມື້ນີ້ສາວເນຊິມາສະເໜີເມນູສົ້ມຜັກ ແລ້ວກະປີ້ງປາດຸດ ປີ້ງປາດຸດສອງໄມ້ພີ່ນ້ອງ. ມາພີ່ນ້ອງ ມື້ນີ້ກໍບໍ່ໄດ້ເຮັດເອງດອກ ແນວກິນແນວຢາກກໍຊື້ເຂົ້າມາຄືເກົ່າ ຊື້ເຂົ້າມາຄືເກົ່າພີ່ນ້ອງ. ມັກສົ້ມຜັກ ມັກແຮງເນາະ. ເທນ້ຳລົງກ່ອນ. ໂອ້ຍ ຈ້ຳນ້ຳສົ້ມຜັກນີ້ແຊບໆເດ້. ນ້ຳຫຼາຍໂພດ ບາງຢ່າງນີ້ພີ່ນ້ອງເອີຍ ນີ້ອອກ ນ້ຳສົ້ມຜັກຫຼາຍໂພດເນາະ. ປີ້ງປາດຸດສອງຫີບ. ຊ່ວງນີ້ກະຊ່ອງຂ້ອຍກະແບບເປັນອືດໆອາດໆ. ໂອ້ຍ ຫຼຽນກະບໍ່ບິ້ງບໍ່ແລ່ນຄືເພິ່ນພີ່ນ້ອງ ຍັງບໍ່ທັນໄດ້ຖອນນຳເຂົາຈັກເທື່ອດອກ. ກະເຮັດໄປນີ້ແຫຼະພີ່ນ້ອງເອີຍນະ ກຳທຳອິດກຳແລກ. ເຂົ້າກັນຄັກເນາະ. ສຸດຍອດເລີຍຄວາມເຜັດ. ໂຕໃຫຍ່ໆ ພີ່ນ້ອງເອີຍ ປາດຸດ ຊີ້ນຫຼາຍໆ ຊີ້ນຫຼາຍໆເລີຍ. ຖ່າຍຄລິບກໍຖ່າຍແຕ່ບ່ອນເກົ່າຫັ້ນແຫຼະພີ່ນ້ອງເອີຍ ຖ່າຍຄລິບກໍຖ່າຍແຕ່ບ່ອນເກົ່າ ບໍ່ມີເວລາພີ່ນ້ອງ ບໍ່ໄດ້ຢຸດງານ ມື້ໃດກໍໄປເຮັດງານ ເຮັດງານຄູ່ມື້ ເຮັດວຽກຄູ່ມື້ພີ່ນ້ອງ ບໍ່ຄ່ອຍໄດ້ຢຸດ. ກໍຢາກເຮັດຄລິບຫຼາຍ ກໍຢາກເຮັດຄລິບແນວອື່ນແຫຼະພີ່ນ້ອງ ແຕ່ມັນບໍ່ມີເວລາ ກໍເລີຍເຮັດແຕ່ຄລິບກິນນີ້ແຫຼະ. ຝາກພີ່ນ້ອງເປັນກຳລັງໃຈໃຫ້ສາວນີແດ່ເດີພີ່ນ້ອງ ຖ້າຢາກໃຫ້ສາວນີກິນອີ່ຫຍັງກໍຄອມເມັນມາບອກເດີ ສາວນີຊິກິນໃຫ້ເບິ່ງ. ເອົາຂີ້ມັນອອກເນາະ. ປາດ ມັນແຊບ ຍາມນີ້ມັນພີ່ນ້ອງ. ຕົ້ມນ້ຳສົ້ມຜັກນະ. ກິນແບບນີ້ກໍຄິດຮອດບ້ານພີ່ນ້ອງ ກິນປາດຸດນີ້ຄິດຮອດນີ້ ຍາມລົງຕອນລົງດີນີ້ພີ່ນ້ອງ ໂອ້ຍ ມັນຫຼາຍເດ້ພີ່ນ້ອງ ຄັນຖືກນີ້ຖືກຫຼາຍ. ເອົາຂຶ້ນມາຈາກຕອນຈາກດີໃໝ່ໆນີ້ ໂອ້ຍ ຕົ້ມພີ່ນ້ອງເອີຍ ຕົ້ມໃສ່ໃບສົ້ມສ່ຽວ ຕົ້ມສົ້ມແຊບ. ແພງເດ້ພີ່ນ້ອງ. ຄັນເຮັດແຫ້ງໆ ແຊບ. ແຕ່ວ່າບາງຄົນເພິ່ນກໍບໍ່ກິນເດ້ພີ່ນ້ອງເອີຍ ປາດຸດນີ້ ມີຫຼາຍຄົນເລີຍບໍ່ກິນ. ເອົາກ້າງມັນອອກພີ່ນ້ອງ. ແຕ່ວ່າຂ້ອຍນີ້ມັກກິນເດ້ ເພາະວ່າຫຍັງ ເພາະວ່າກ້າງມັນບໍ່ໄດ້ ປາແນວອື່ນກ້າງມັນໄດ້. ຄືວ່າຜັກ ແຊບເດ້. ເອົາ ສາວພອນກໍບໍ່ກິນມື້ນີ້ ເພິ່ນກິນຕົ້ມໝີ່. ສົ້ມຜັກກໍພໍດີສົ້ມ ສົ້ມໃໝ່ໆ ພໍດີແຊບ. ຈະຈັງເນາະ. ຕອນໃຫຍ່ໂພດ.